ສະບາຍດີເພື່ອນໆ FC ທຸກໆທ່ານ ມາຊົມບັນຍາກາດແຖວຊົນນະບົດບ້ານນອກເຮົາເນາະ. ເປັນໝູ່ບ້ານທີ່ວ່າແບບ ຍັງເປັນໝູ່ບ້ານແບບເກົ່າໆ ເປັນເຮືອນ ສ້າງເຮືອນເພິ່ນ ເຫັນບໍ່ພີ່ນ້ອງ? ຍັງເປັນເຮືອນໄມ້ ເຮືອນໂບລານຢູ່ເນາະ ນີ້ພີ່ນ້ອງ. ຢູ່ແຖວຊົນນະບົດ ເມືອງສະຫວັນນະເຂດເນາະ ແຂວງສະຫວັນນະເຂດ ພີ່ນ້ອງ. ທີ່ບ້ານນອກຊົນນະບົດເນາະ. ລົດໄຖນາ ລົດອີແຕັກເພິ່ນພີ່ນ້ອງ. ຍັງເປັນທຳມະຊາດຢູ່ເດ້ພີ່ນ້ອງເອີຍ. ເປັນເຮືອນກໍເປັນເຮືອນໄມ້ນະພີ່ນ້ອງ ເຫັນບໍ່? ເປັນເຮືອນໄມ້ເນາະ ຍັງເຮັດບ້ານ ປູກບ້ານແບບໂບລານ ໂບລານຢູ່ເດ້ພີ່ນ້ອງເອີຍ. ພື້ນທີ່ດິນກໍຍັງກວ້າງຂວາງເນາະ ແບບຍັງທຳມະຊາດທຸກສິ່ງທຸກຢ່າງນະພີ່ນ້ອງນະ ແຖວຊົນນະບົດບ້ານນອກ ເຂດເມືອງສະຫວັນນະເຂດເນາະ ເມືອງອາດສະພອນນະພີ່ນ້ອງ ນີ້. ເປັນໃດພີ່ນ້ອງ ຂະໜາດຮົ້ວເພິ່ນກໍຍັງໃຊ້ແບບໄມ້ນະ ເອົາໄມ້ເຮັດ ແລ້ວກໍມີໜາມໝາກຈັບຈັ່ງຊີ້ພີ່ນ້ອງ. ສ່ວນດ້ານຫຼັງບໍ່ວິນີ້ເປັນຕີໄມ້ເປັນແຜ່ນຕິດກັນ ແລ້ວກໍເຮັດເປັນຮົ້ວກັ້ນບ້ານ ພື້ນທີ່ໃຜພື້ນທີ່ມັນເນາະ ເຫັນບໍ່ພີ່ນ້ອງ? ອັນນີ້ກໍຈະເປັນຊອຍກາງໝູ່ບ້ານເພິ່ນນະ ດ້ານຫຼັງບໍ່ວິນີ້. ແຕ່ວ່າຮົ້ວກັ້ນບ້ານນີ້ສຸດຍອດເລີຍພີ່ນ້ອງ ເປັນກຳແພງທີ່ວ່າເອົາໄມ້ເຮັດເນາະ ເຫັນບໍ່ພີ່ນ້ອງ? ຍາວໄປພຸ້ນເລີຍ ມັນຊິເປັນຊອຍນະພີ່ນ້ອງ ຖະໜົນ ນີ້ພີ່ນ້ອງ ເປັນໝູ່ບ້ານຫ່າງໆກັນນະພີ່ນ້ອງ ບໍ່ໄດ້ຖີ່ນະ. ແຕ່ບ່າວວິເອງກໍຊອບບັນຍາກາດແບບນີ້ແຫຼະພີ່ນ້ອງ ແບບວ່າມັນບໍ່ມີ ແບບວ່າບໍ່ມີການວຸ່ນວາຍນະ ຢູ່ແບບພື້ນບ້ານທຳມະດາ ທຳມະດາ ຊີວິດບ້ານນອກເນາະ ເຫັນບໍ່ພີ່ນ້ອງ? ເປັນຊອຍບ້ານເພິ່ນເນາະ ຮົ້ວກັ້ນບ້ານຍາວໄປເລີຍພີ່ນ້ອງ ທາງດ້ານຫຼັງບ່າວວິ ຍາວລົງໄປພຸ້ນເລີຍ. ໂອ້ ໂອ້ ດິນ ໂອ້ ດິນເພິ່ນວ່າງເປົ່າ ໂອ້ ຂຽວງາມເລີຍພີ່ນ້ອງ ເປັນພື້ນທີ່ ເປັນເດີ່ນບ້ານເພິ່ນເນາະ. ບ້ານກໍຍັງໃຊ້ແບບໂບລານຢູ່ພີ່ນ້ອງ. ສຳລັບຄລິບນີ້ກໍ ບ່າວວິເອງກໍຂໍລາໄປກ່ອນເນາະ ດຽວຄອຍຕິດຕາມກັນຄລິບໜ້າເນາະ. ນີ້ຄືບ່າວວິຢືນຢູ່ທີ່ບ້ານນອກແຖວຊົນນະບົດ ເຂດແຂວງສະຫວັນນະເຂດເນາະພີ່ນ້ອງ ບ້ານດົງນາຂາມ ເມືອງອາດສະພັງທອງ ແຂວງສະຫວັນນະເຂດເນາະ ພື້ນທີ່ທີ່ບ່າວວິຢູ່ນີ້. ສຳລັບຄລິບນີ້ກໍຂໍລາໄປກ່ອນ ສະບາຍດີ.